ສະບາຍດີ, ພົບກັບຂ້າພະເຈົ້າຕຳນານລາວ ທີ່ຫາເລື່ອງລາວຕຳນານ ແລະ ເລື່ອງເລົ່າຕ່າງໆມາເລົ່າສູ່ທ່ານຟັງ ຕັ້ງແຕ່ອະດີດ ແລະ ປັດຈຸບັນ. ທ່ານຜູ້ຊົມສາມາດສະແດງຄວາມຄິດເຫັນຕ່າງໆ ແລະ ຄອມເມັນເຂົ້າມາໄດ້. ຢາກຈະຟັງ ຫຼື ຮູ້ເລື່ອງລາວຕຳນານໃດ, ຕຳນານລາວຈະຫາທຸກໆຄຳຖາມ ຕາມຄວາມສາມາດທີ່ຈະຫາມາໄດ້ ເພື່ອມາເລົ່າສູ່ທຸກທ່ານໄດ້ຟັງນຳກັນ. ພະທາດດຳ ເປັນຫຍັງຄົນຈຶ່ງເອີ້ນວ່າທາດດຳ ແລະ ເປັນຫຍັງຄືມີຮູບຮ່າງແບບນີ້? ແລ້ວທ່ານຮູ້ຈັກທາດດຳບໍ່? ເຄີຍໄປສະຖານທີ່ທາດດຳບໍ່? ເຄີຍຮູ້ຈັກປະຫວັດຄວາມເປັນມາກ່ຽວກັບທາດດຳບໍ່? ເຄີຍຕັ້ງຄຳຖາມບໍ່ວ່າ ເປັນຫຍັງຈຶ່ງຊື່ວ່າທາດດຳ? ຫຼາຍໆທ່ານຄົງຈະເຄີຍສົງໄສ ແລະ ຕັ້ງຄຳຖາມເຫຼົ່ານີ້. ຕຳນານລາວກໍເຄີຍສົງໄສ ແລະ ມີຄຳຖາມຫຼາກຫຼາຍໃນຫົວຄືກັນ. ໃນຄລິບນີ້ ຖືວ່າເປັນໂອກາດດີທີ່ຕຳນານລາວຈະໄດ້ເຮັດຄລິບກ່ຽວກັບພະທາດດຳເປັນຄລິບທີສອງ. ເຊິ່ງໃນຄລິບນີ້ກໍມີຂໍ້ມູນອ້າງອີງຫຼາຍແຫຼ່ງທີ່ມາ, ເຖິງມັນຊິບໍ່ແຈ່ມແຈ້ງ, ແຕ່ຢ່າງໜ້ອຍກໍພໍໃຫ້ຮູ້ຄວາມເປັນມາຂອງພະທາດດຳ. ໝາຍເຫດ, ໃນຂໍ້ມູນທີ່ຕຳນານລາວຈະມາບັນຍາຍຕໍ່ໄປນີ້ ບໍ່ໄດ້ມີເຈດຕະນາສ້າງຄວາມແຕກແຍກຄວາມສາມັກຄີແຕ່ຢ່າງໃດ. ຂໍໃຫ້ທຸກທ່ານຮັບຟັງເພື່ອຄວາມຮູ້ກ່ຽວກັບທີ່ມາຂອງພະທາດດຳ. ສະນັ້ນ ເຮົາມາຄົ້ນຫາຄຳຕອບໄປພ້ອມໆກັນເລີຍ. ປະເທດລາວເປັນປະເທດທີ່ມີປະຫວັດສາດການຕໍ່ສູ້ອັນຍືດເຍື້ອຍາວນານ, ກວ່າຈະໄດ້ຮັບໄຊຊະນະ ແລະ ປະກາດເອກະລາດຈົນຮອດທຸກມື້ນີ້, ຕ້ອງໄດ້ສູນເສຍວັດທະນະທຳ, ຮີດຄອງປະເພນີ, ສິ່ງປຸກສ້າງຫຼາຍຢ່າງກໍຍັງຄົງເຫຼືອໄວ້ພຽງສະຖານທີ່ສັກສິດ ແລະ ວັດຖຸບູຮານອັນເກົ່າແກ່ບາງສ່ວນ ທີ່ຍັງອະນຸລັກຮັກສາ ສືບຕໍ່ໄວ້ໃຫ້ລູກໃຫ້ຫຼານລຸ້ນຕໍ່ໆໄປໄດ້ເບິ່ງ. ພະທາດດຳກໍແມ່ນໜຶ່ງໃນວັດຖຸບູຮານທີ່ຍັງຄົງຫຼົງເຫຼືອໂດຍບໍ່ໄດ້ຖືກທຳລາຍ. ພະທາດດຳແມ່ນຕັ້ງຢູ່ໃຈກາງເມືອງ ແລະ ໄດ້ກາຍມາເປັນໜຶ່ງໃນສະຖານທີ່ທ່ຽວຊົມທີ່ສຳຄັນໃນນະຄອນຫຼວງວຽງຈັນ. ແຂກໄປໄທມາ ແມ່ນຕ້ອງໄດ້ມາເຫັນ, ມາຖ່າຍຮູບເກັບໄວ້, ມາກາບໄຫວ້ ແລະ ມາແວ່ຊົມເພື່ອເປັນບຸນຕາ. ປັດຈຸບັນ ພະທາດດຳຕັ້ງຢູ່ບ້ານຊຽງຍືນ, ເມືອງຈັນທະບູລີ, ແຂວງນະຄອນຫຼວງວຽງຈັນ. ຕາມການບອກເລົ່ານິທານທ້ອງຖິ່ນ, ພະທາດດຳແມ່ນຖືກສ້າງຂຶ້ນໃນສະຕະວັດທີ 16 ແລະ ມີຄວາມເຊື່ອຖືກັນວ່າ ເປັນທີ່ປະດິດສະຖານຂອງພະຍານາກເຈັດຫົວ ທີ່ເມືອງນາກາຍໄດ້ມາສິງສະຖິດຢູ່ ເພື່ອຕໍ່ສູ້ປົກປັກຮັກສາປະຊາຊົນຊາວວຽງຈັນ ແລະ ອານາຈັກທັງໝົດ ຈາກການຮຸກຮານຂອງສະຫຍາມໃນປີ 1827. ຜູ້ເຖົ້າຜູ້ແກ່ເພິ່ນວ່າ ແມ່ນສັກດິນາສະຫຍາມສ້າງທາດນີ້ຂຶ້ນ ເພື່ອອັດຮູພະຍານາກໄວ້ ແລະ ກອງວິເສດ, ກອງໝາກແຂ້ງ ກໍຖືກຖິ້ມລົງຮູນັ້ນຄືກັນ. ຍ້ອນເປັນແນວນັ້ນ ຈຶ່ງບໍ່ມີການສະຫຼອງ ແລະ ກາບໄຫວ້ມາແຕ່ບູຮານນະການ, ບໍ່ມີການບູລະນະ, ຍ້ອນວ່າເພິ່ນຢາກໃຫ້ມັນເພພັງໄປຕາມການເວລາ. ເພາະວ່າແມ່ນທາດຂອງພະຍານາກ, ບໍ່ມີໃຜກ້າແຕະຕ້ອງ, ບໍ່ມີໃຜກ້າມ້າງເພທຳລາຍ ແລະ ເຊື່ອກັນວ່າຜູ້ໃດມ້າງທາດຖິ້ມ ຈະມີແນວບໍ່ດີເກີດຂຶ້ນ. ສະນັ້ນ ທາດດຳໃນສະໄໝບູຮານຈຶ່ງຖືກປ່ອຍຖິ້ມໃຫ້ເພໄປຕາມການເວລາ. ມັນຄ່ອນຂ້າງເປັນສິ່ງທີ່ໜ້າສົນໃຈໃນທ່າມກາງການຈະເລີນເຕີບໂຕທີ່ທັນສະໄໝຢ່າງວ່ອງໄວຂອງຕົວເມືອງ, ເນື່ອງຈາກວ່າບໍ່ໄດ້ມີການບູລະນະສ້ອມແປງໃດໆ. ພືດຈຶ່ງໄດ້ງອກເງີຍເຕີບໂຕອອກມາ ເພື່ອຄວາມມີສະເໜ່ໃຫ້ອົງພະທາດໄປອີກແບບ. ໝໍລັກ ເລຂານິເທດ ຫຼື ຮູ້ຈັກກັນດີໃນນາມ ໝໍລັກຟັນທົງ ໂຫລາສາດຊື່ດັງຂອງປະເທດໄທ ໄດ້ເດີນທາງມາປະເທດລາວ ໄດ້ເປີດເຜີຍວ່າ ໃນບັນທຶກຮອຍບຸນຕາມຮອຍພະຍານາກ ພະທາດດຳຢູ່ນະຄອນຫຼວງວຽງຈັນນີ້ ເປັນໜຶ່ງໃນຫົນທາງສູ່ນະຄອນບາດານ ຕາມຕຳນານທີ່ເລົ່າຂານມາ. ເຊິ່ງຄວາມລັບນີ້ມີໜ້ອຍຄົນທີ່ຈະຮູ້ຈັກ. ດັ່ງນັ້ນ ໝໍລັກຈຶ່ງໄດ້ເດີນທາງມາທີ່ນະຄອນຫຼວງວຽງຈັນ ແລະ ນິມົນພະສົງຈາກວັດສີສະເກດ ເພື່ອຈັດພິທີ ທອດຜ້າຖວາຍບຸນ ສູດໃຫ້ພະຍານາກ ເພື່ອປົດປ່ອຍ ແລະ ອຸທິດບຸນກຸສົນ ພ້ອມອະທິຖານຂໍພອນມຸງຄຸນຈາກພະຍານາກທີ່ປົກປັກຮັກສາຢູ່ທີ່ແຫ່ງນີ້. ເມື່ອວັນທີ 7 ຕຸລາ ປີ 2560 ເວລາ 2 ໂມງ 39 ນາທີ, ໂດຍເຟສບຸກ ໂຫຟັນທົງ ລັກເລຂານິເທດ ໄດ້ໂພສວ່າ ພະທາດດຳກາງເມືອງວຽງຈັນ ແມ່ນສະຖານທີ່ສະຖິດຂອງປູ່ນາຄາຜູ້ມີອິດທິລິດ. ຂ້າພະເຈົ້າຝັນເຫັນເລື່ອງລາວຫຼາກຫຼາຍ, ສະນັ້ນ ຂ້າພະເຈົ້າຈຶ່ງໄດ້ໄປຫາທ້າວໂຊກ ລູກຊາຍລ້ຽງຂອງຂຸນອາລານີ ຂັບລົດໃຫ້ຂ້າພະເຈົ້າໄປເຄົາລົບພະສົງທີ່ເຮັດບຸນໃນນະຄອນຫຼວງວຽງຈັນ ເປັນເວລາຫຼາຍປີ ເຖິງພະທາດດຳຮົກຮ້າງກາງເມືອງວຽງຈັນ ຕາມທີ່ຝັນເຫັນແລ້ວກໍມີຢູ່ຈິງ. ສະນັ້ນ ຂ້າພະເຈົ້າຈຶ່ງເຊີນພະສົງຈາກວັດສີສະເກດ ໃສ່ຜ້າສີສາມສີ ຖວາຍຜ້າແຜ່ເມດຕາ. ຕັ້ງແຕ່ນັ້ນມາຈົນເຖິງປັດຈຸບັນ ມີຄະນະສາຍບຸນພະຍານາກເດີນທາງເພື່ອໄປສັກກາລະບູຊາບໍ່ຂາດສາຍ. ຂໍແຮງອະທິຖານ ນັບຕັ້ງແຕ່ເປີດບໍລິວານອົງພະທາດດຳ ໃຫ້ສາຍບຸນພະຍານາກໄປບູຊາ. ຂໍພະອົງຍ່າພໍ່ພະຍານາກຂອງກະສັດນາກ ຈົ່ງໄດ້ຮ່ວມອະນຸໂມທະນາ ສົ່ງກະແສດວງວິນຍານເຂົ້າຮ່ວມໃນພິທີທອດກະຖິນສາມັກຄີປະຈຳປີ ທີ່ວັດຄຳສະໂນດ ບ້ານດຸງ ຈັງຫວັດອຸດອນທານີ ປະເທດໄທ ແລະ ຊ່ວຍສະແດງອິດທິລິດໃຫ້ປະຊາຊົນທີ່ເຂົ້າຮ່ວມໃນພິທີ ໃຫ້ໄດ້ບຸນ ໃຫ້ມີໂຊກ ມີຄວາມສຸກ ລ່ຳລວຍທົ່ວໜ້າດ້ວຍເຖີດ. ຕຳນານຄວາມເປັນມາ ແລະ ຊື່ເອີ້ນຂອງພະທາດດຳ. ໃນເມື່ອກ່ອນ, ພະທາດດຳຫຸ້ມດ້ວຍທອງ, ແຕ່ຖືກລອກອອກໃນສະໄໝສົງຄາມທີ່ສະຫຍາມເຂົ້າຍຶດເມືອງວຽງຈັນ, ຈຶ່ງເອີ້ນກັນວ່າພະທາດດຳ. ເປັນໄລຍະເວລາຫຼາຍສິບປີແລ້ວ, ຈຶ່ງກາຍເປັນສີດຳຢູ່ແນວນັ້ນ. ບໍ່ມີໃຜໄປປົວແປງ, ບໍ່ມີໃຜທາສີ. ຄົນລາວສ່ວນໜຶ່ງກັບມາຈາກປະເທດໄທ ເພື່ອມາສ້າງວຽງຈັນ ກໍບໍ່ໄດ້ທຳການກໍ່ສ້າງ ແລະ ບູລະນະສ້ອມແປງໃດໆ ເພາະເປັນທີ່ດິນຂອງຄົນຝຣັ່ງ. ພາຍລຸນມາ, ຝຣັ່ງກໍຂາຍທີ່ດິນນັ້ນໃຫ້ສະຖານທູດອາເມລິກາ, ແຕ່ຄົນລາວໃນຂະນະນັ້ນຂໍຮ້ອງບໍ່ໃຫ້ຂາຍທີ່ດິນທີ່ເປັນສ່ວນພະທາດໃຫ້ແກ່ອາເມລິກາ. ເປັນເວລາຫຼາຍຮ້ອຍກວ່າປີທີ່ບໍ່ມີການບັນທຶກໄວ້ກ່ຽວກັບພະທາດດຳນັ້ນ. ຄົນທັງຫຼາຍເຫັນວ່າມີສີດຳ ກໍພາກັນເອີ້ນວ່າທາດດຳມາຮອດປັດຈຸບັນນີ້. ທີ່ຈິງແລ້ວ, ທາດດຳ ຫຼື ບໍລິເວນໂດຍຮອບ ແຕ່ຖະໜົນລ້ານຊ້າງ, ຖະໜົນເສດຖາ ແລະ ຫ້ອງການຕຳຫຼວດ, ທາດດຳ ແລະ ສະຖານທູດອາເມລິກາ ລ້ວນແຕ່ແມ່ນບໍລິເວນວັດທີ່ມີຊື່ວ່າ ວັດພະລາຊະນັດດາ ທີ່ພະເຈົ້າໄຊຍະເສດຖາທິລາດສ້າງອຸທິດໃຫ້ຫຼານສາວຂອງພະອົງ. ຂໍ້ທີ່ບັນດາທ່ານທີ່ຢູ່ໃນບໍລິເວນນັ້ນຄວນຄຳນຶງຄື ຫາກມີວັດຕ້ອງມີສິມ. ສິມສ່ວນໃຫຍ່ມັກຈະສ້າງໄວ້ດ້ານຂ້າງ ແລະ ດ້ານຫຼັງຂອງສິມ. ສະນັ້ນ, ການປຸກເຮືອນ ຫຼື ສ້າງອາຄານ ຄວນລະວັງຢ່າໃຫ້ກວມສິມ. ທິດໃດທີ່ຄວນຈະເປັນທີ່ຕັ້ງຂອງສິມນັ້ນ ຄື ໜຶ່ງ ທິດຕາເວັນອອກ, ເພາະການສ້າງສິມມັກປິ່ນໜ້າໄປທາງຕາເວັນອອກ, ເຊັ່ນດຽວກັບວັດເພຍວັດ, ວັດຊຽງຍືນ, ວັດອົງຕື້, ວັດອິນແປງ ແລະ ວັດມີໄຊ. ຫາກເປັນເຊັ່ນນັ້ນ, ສິມກໍຄວນຢູ່ຂ້າງທາດດຳໄປທາງຖະໜົນລ້ານຊ້າງ, ເພາະພະທາດຈະຢູ່ດ້ານຫຼັງຂອງສິມສະເໝີ. ຫຼືບໍ່ດັ່ງນັ້ນ, ສິມກໍຈະປິ່ນໜ້າລົງນ້ຳຂອງ, ເຊັ່ນດຽວກັບວັດສີສະເກດ, ວັດທາດຫຼວງໃຕ້, ວັດທາດຫຼວງເໜືອ ແລະ ວັດໂພນໄຊ. ດຽວນີ້ບໍ່ມີໃຜເອົາໃຈໃສ່ເບິ່ງແຍງ. ຖ້າເປັນເຊັ່ນນັ້ນ, ກໍບໍ່ເຫິງດອກທີ່ພະທາດແຫ່ງນີ້ຈະເພພັງລົງ. ບາງເອກະສານກໍເລົ່າວ່າ ພະທາດຄຳຕັ້ງຢູ່ບ້ານນາຄຳໃຈກາງເມືອງນະຄອນ, ສ້າງຂຶ້ນໃນທ້າຍລາຊະອານາຈັກລ້ານຊ້າງ. ອົງພະທາດມີຮູບຊົງລັງກາ, ປາຍຍອດອົງພະທາດຫຼໍ່ດ້ວຍຄຳຫຼາຍກິໂລ. ວັດຖຸປະສົງຂອງການສ້າງພະທາດມີຢູ່ສີ່ຈຸດປະສົງໃຫຍ່. ພະທາດຄຳສ້າງຂຶ້ນເພື່ອບັນຈຸວັດຖຸມີຄ່າ, ວັດຖຸບູຮານ ແລະ ວັດຖຸສັກສິດ. ສະໄໝແຜ່ນດິນຈີນບໍ່ມີຄວາມສະຫງົບ, ພວກກະບົດຖືກເອີ້ນວ່າ ໂຈນທຸງແດງ, ໂຈນທຸງເຫຼືອງ, ໂຈນທຸງດຳ. ພວກໂຈນທຸງຫຼາຍສີນີ້ຕໍ່ສູ້ກັບຮົງເຕ້ບໍ່ໄດ້ ຈຶ່ງແຕກທັບລົງມາທາງໃຕ້ ຕົກໃສ່ເຂດອານາມລ້ານຊ້າງ ເລີຍກາຍມາເປັນເຈັກຫໍ້. ພວກເຈັກຫໍ້ໄດ້ເຂົ້າມາປຸ້ນສະຫຼົ້ມທົ່ວອານາຈັກລ້ານຊ້າງ. ເວລານັ້ນ ອານາຈັກລ້ານຊ້າງວຽງຈັນ, ຈຳປາສັກ ແລະ ຫຼວງພະບາງ ເປັນຫົວເມືອງຂຶ້ນຂອງສະຫຍາມ. ເຈັກຫໍ້ໄດ້ຂຸດຄົ້ນເອົາສິ່ງຕ່າງໆຈາກພະທາດຄຳໄປຈົນໝົດ. ພະທາດຄຳຍັງຄົງເຫຼືອແຕ່ຊາກສະຫຼັກຫັກພັງເກືອບມຸ່ນອຸ້ຍປຸ້ຍ. ຄວາມເສົ້າໝອງຮົກເຮື້ອ ບວກໃສ່ການພັງທະລາຍ ເລີຍກາຍມາເປັນທາດລຳ. ຄົນນັ້ນເອີ້ນ ຄົນນີ້ເອີ້ນ ກໍເລີຍໄດ້ຊື່ໃໝ່ວ່າ ທາດດຳ. ລັກສະນະທາງສະຖາປັດຕະຍະກຳການສ້າງ ຕາມການສັນນິຖານ, ພະທາດດຳບໍ່ມີຫຼັກຖານໃນການສ້າງທີ່ຊັດເຈນ. ພະທາດດຳເປັນເຈດີຮູບຊົງລະຄັງແປດຫຼ່ຽມຂະໜາດໃຫຍ່ອົງດຽວໃນວຽງຈັນ. ສັນນິຖານວ່າໜ້າຈະມີອາຍຸໃນສະຕະວັດທີ 22 ເຖິງ 23. ຮູບແບບເຈດີຊົງລະຄັງແປດຫຼ່ຽມ ຄ້າຍຄືສິລະປະອະຍຸທະຍາ ແລະ ລ້ານນາທີ່ນິຍົມສ້າງ. ຕາມການສັນນິຖານມີຄວາມເຊື່ອວ່າ ຊາວລ້ານຊ້າງໜ້າຈະຄິດສ້າງຂຶ້ນ ໂດຍຄາດຄະເນວ່າອາດຈະມີການພັດທະນາສືບຕໍ່ສ້າງຈາກເຈດີຊົງລະຄັງສີ່ຫຼ່ຽມ ເພາະລັກສະນະຮູບຊົງລະຄັງຄືກັນ, ແຕ່ມີການຫັກມຸມໃຫ້ເຫັນຫຼ່ຽມຫຼາຍຫຼ່ຽມ ຈົນອົງລະຄັງກາຍເປັນຊົງຟູມຄ້າຍຄືຫຼອກບົວ. ພະທາດດຳເປັນໜຶ່ງໃນສະຖານທີ່ທີ່ຖືກຈັດເຂົ້າໃນການກຳນົດເຂດອະນຸລັກຕົວເມືອງປະຫວັດສາດຂອງນະຄອນຫຼວງວຽງຈັນ. ເຂດພື້ນທີ່ປະຫວັດສາດຂອງນະຄອນຫຼວງວຽງຈັນ ແມ່ນໄດ້ຖືກກຳນົດເປັນເຂດອະນຸລັກປະຫວັດສາດ ແລະ ໄດ້ຖືກກຳນົດນຳໃຊ້ທີ່ດິນລວມຂອງວຽງຈັນໃນປີ 2002. ເຊິ່ງເຂດດັ່ງກ່າວຕັ້ງຢູ່ໃຈກາງຂອງນະຄອນຫຼວງວຽງຈັນ, ກວມເອົາເນື້ອທີ່ 190 ເຮັກຕາ. ນະຄອນຫຼວງວຽງຈັນມີການບັນທຶກປະຫວັດສາດຍ້ອນຫຼັງໄປເມື່ອປະມານ ຄ.ສ. 1000. ເຂດນີ້ໄດ້ມີການຕັ້ງຖິ່ນຖານຄັ້ງທຳອິດ ຍ້ອນເປັນທົ່ງພຽງທີ່ມີຄວາມອຸດົມສົມບູນ ປີ 1354. ຫຼັງຈາກເຈົ້າຟ້າງຸ່ມທ້ອນໂຮມອານາຈັກລາວລ້ານຊ້າງວຽງຈັນໄດ້ ກາຍມາເປັນສູນກາງການປົກຄອງທີ່ສຳຄັນ. ເຈົ້າໄຊຍະເສດຖາທິລາດໄດ້ສະຖາປະນາວຽງຈັນໃຫ້ກາຍເປັນນະຄອນຫຼວງຂອງອານາຈັກລາວລ້ານຊ້າງໃນປີ 1563 ເຊິ່ງໃນເວລານັ້ນມີບັນດາອາຄານ ແລະ ສິ່ງປູກສ້າງຕ່າງໆ ໄດ້ຖືກສ້າງຂຶ້ນຢ່າງຫຼວງຫຼາຍ ເປັນຕົ້ນແມ່ນບັນດາວັດວາອາຮາມ ແລະ ເຈດີ. ເຊິ່ງພື້ນທີ່ນີ້ເຄີຍມີກຳແພງເມືອງອ້ອມຮອບ. ໃນສະໄໝສົງຄາມ, ຕົວເມືອງວຽງຈັນໄດ້ຖືກເຜົາຜານ ແລະ ທຳລາຍໂດຍສັກດິນາສະຫຍາມໃນປີ ຄ.ສ. 1827. ມາຮອດປີ 1893 ຝຣັ່ງໄດ້ເຂົ້າມາ ແລະ ເລີ່ມປົກຄອງວຽງຈັນ ແລະ ໄດ້ຟື້ນຟູຕົວເມືອງ, ວັດວາອາຮາມ. ນອກນັ້ນຍັງໄດ້ປຸກສ້າງອາຄານແບບຝຣັ່ງເປັນຈຳນວນຫຼວງຫຼາຍ, ເຊິ່ງໄດ້ກາຍມາເປັນພື້ນຖານຂອງໂຄງສ້າງ ແລະ ທິວທັດຂອງຕົວເມືອງຢູ່ເຂດພື້ນທີ່ປະຫວັດສາດຂອງນະຄອນຫຼວງວຽງຈັນໃນປັດຈຸບັນ. ໃນເຂດພື້ນທີ່ປະຫວັດສາດ ຍັງມີບາງອາຄານປະຫວັດສາດ ແລະ ວັດວາອາຮາມເກົ່າແກ່ຫຼົງເຫຼືອກະຈາຍຢູ່ໃນພື້ນທີ່ນີ້. ການປົກປັກຮັກສາ ແລະ ການສ້າງທິວທັດຕົວເມືອງ ໂດຍການອະນຸລັກ ແລະ ນຳໃຊ້ປະໂຫຍດຈາກຊັບສົມບັດທາງປະຫວັດສາດ ເຊິ່ງເປັນເອກະລັກຂອງວຽງຈັນໃຫ້ແກ່ປະຊາຊົນ ແລະ ຍັງເປັນການສົ່ງເສີມທາງດ້ານເສດຖະກິດ, ການທ່ອງທ່ຽວ ແລະ ວັດທະນະທຳ. ເພື່ອປົກປັກຮັກສາທິວທັດຕົວເມືອງໃນເຂດພື້ນທີ່ປະຫວັດສາດ, ທັງກິດຈະກຳການກໍ່ສ້າງແມ່ນມີກົດລະບຽບການຄວບຄຸມສະເພາະ. ໃນການຄົ້ນຫາຄຳຕອບ ເພື່ອໃຫ້ໄດ້ຄວາມຮູ້ກ່ຽວກັບປະຫວັດສາດ ແລະ ຕຳນານຕ່າງໆຂອງພະທາດດຳ ກໍຈົບພຽງເທົ່ານີ້. ຫວັງວ່າຂໍ້ມູນບາງສ່ວນຈະເປັນປະໂຫຍດໃຫ້ແກ່ສັງຄົມ ແລະ ຜູ້ຮັບຟັງບໍ່ຫຼາຍກໍໜ້ອຍ ແລະ ອາດຈະມີບາງບ່ອນທີ່ຍັງບໍ່ກະຈ່າງແຈ້ງ, ຂາດຕົກບົກຜ່ອງອັນໃດ, ຕ້ອງຂໍໂທດຂໍອະໄພມາ ນະ ທີ່ນີ້ດ້ວຍ. ຖ້າມັກ, ຢ່າລືມກົດໄລກົດແຊ, ກົດຕິດຕາມ ແລະ ກົດກະລິ່ງ ເພື່ອຈະບໍ່ພາດໃນການອັບຄລິບໃໝ່ໆຈາກຕຳນານລາວ. ຂໍຂອບໃຈ.